ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການກູ້ຄືນບັນຊີເຟສບຸກເກົ່າຂອງເຮົາ ໃນກໍລະນີທີ່ເຮົາລືມລະຫັດຜ່ານ, ລືມເບີໂທລະສັບມືຖື ຫຼື ອີເມວທີ່ເຮົາໃຊ້ໃນການເຂົ້າສູ່ລະບົບ. ທີ່ຈະເຂົ້າຮັບຊົມຄລິບ, ຢ່າລືມກົດຕິດຕາມ ແລະ ກົດທີ່ປຸ່ມຮູບກະດິ່ງ ເພື່ອຮັບການແຈ້ງເຕືອນເມື່ອມີຄລິບໃໝ່ໆຈາກທາງໄອທີອີຊີ. ທຳອິດແມ່ນໃຫ້ເຮົາຢືມໂທລະສັບຂອງໝູ່ເຂົ້າເຟສບຸກຂອງເຂົາເຈົ້າ ຫຼືວ່າໃນກໍລະນີທີ່ເຮົາມີເຟສບຸກໃໝ່ຢູ່ແລ້ວເນາະ, ໃຫ້ເຮົາເຂົ້າໄປທີ່ເຟສບຸກຂອງໝູ່ ຫຼືວ່າເຟສບຸກໃໝ່ຂອງເຮົາ. ຫຼັງຈາກນັ້ນໃຫ້ເຮົາຄົ້ນຫາຊື່ເຟສບຸກເກົ່າຂອງເຮົາເນາະ. ໂຕນີ້ມັນຈະເປັນເຟສບຸກເກົ່າຂອງຂ້ອຍເອງເນາະ. ໃຫ້ເຮົາກົດເຂົ້າໄປ. ຫຼັງຈາກທີ່ເຮົາກົດເຂົ້າໄປໃນບັນຊີເກົ່າຂອງເຮົາແລ້ວ, ໃຫ້ເຮົາກົດເຂົ້າມາທີ່ປຸ່ມຈຳເມັດສາມຈ້ຳຢູ່ທາງເບື້ອງຂວາມື ຫຼືວ່າມັນຈະຂຽນວ່າເພີ່ມເຕີມເນາະ, ໃຫ້ເຮົາກົດເຂົ້າໄປ. ຫຼັງຈາກນັ້ນມັນຈະມີໜ້າຕ່າງແບບນີ້ເດ້ງຂຶ້ນມາ, ໃຫ້ເຮົາກົດເຂົ້າໄປທີ່ຄັດລອກລິງໄປຍັງໂປຣໄຟລ໌ເນາະ, ໃຫ້ເຮົາກົດເຂົ້າໄປຄັດລອກ. ຫຼັງຈາກທີ່ເຮົາກົດຄັດລອກລຽບຮ້ອຍແລ້ວເນາະ, ເຮົາກັບເຂົ້າໄປສູ່ໜ້າທີ່ເຮົາຈະໃຊ້ເຂົ້າລັອກອິນເຟສບຸກເນາະ. ໂຕນີ້ເນາະ, ເມື່ອເຮົາກັບຄືນເຂົ້າມາສູ່ໜ້າທີ່ເຮົາຈະໃຊ້ລັອກອິນໃນເຟສບຸກແລ້ວ, ເຮົາກົດຄ້າງແລ້ວກໍວາງ. ເມື່ອເຮົາກົດຄ້າງແລ້ວວາງ, ມັນຈະປາກົດມີລິງໂຕນີ້ຂຶ້ນມາ ໃຫ້ເຮົາລົບສ່ວນຂອງເຟສບຸກນີ້ອອກເລີຍເນາະ. ນີ້ ແລ້ວກໍມັນຈະມີແບບນີ້ຂຶ້ນມາ. ຈົ່ງໄວ້ແຕ່ອັນໂຕທາງຫຼັງເນາະ, ຈົ່ງໄວ້ແຕ່ທາງຫຼັງ. ສຳລັບລະຫັດຜ່ານນີ້ໃຫ້ເຮົາໃສ່ໂຕໃດກໍໄດ້, ເຮົາກົດເຂົ້າໄປເລີຍ, ເຂົ້າສູ່ລະບົບ. ຫຼັງຈາກນັ້ນມັນຈະແຈ້ງເຕືອນເຮົາເນາະວ່າລະຫັດຜ່ານທີ່ທ່ານປ້ອນບໍ່ຖືກຕ້ອງ, ທ່ານລືມລະຫັດຜ່ານຂອງທ່ານບໍ່? ໃຫ້ເຮົາກົດເຂົ້າໄປທີ່ລືມລະຫັດຜ່ານ. ຫຼັງຈາກທີ່ເຮົາກົດລືມລະຫັດຜ່ານ, ມັນຈະສົ່ງລະຫັດເພື່ອຣີເຊັດລະຫັດຜ່ານຂອງເຮົາ ສົ່ງໄປທີ່ເບີໂທລະສັບມືຖືເນາະ, ສອງເບີນີ້. ສຳລັບບັນຊີໂຕນີ້ແມ່ນຂ້ອຍໄດ້ຜູກເອົາໄວ້ກັບເບີໂທສອງເບີນີ້ເນາະ, ກໍຄືນີ້ ເບີໂທທຳອິດແມ່ນຈະລົງທ້າຍດ້ວຍ 83, ສ່ວນເບີໂທໂຕທີສອງແມ່ນລົງທ້າຍດ້ວຍ 66. ໃຫ້ເຮົາເລືອກເນາະວ່າເຮົາຕ້ອງການໃຫ້ມັນສົ່ງລະຫັດ ເພື່ອຣີເຊັດລະຫັດຜ່ານຂອງເຮົາໄປທາງເບີໃດ, ເບີນີ້ ຫຼືວ່າເບີນີ້. ໂຕນີ້ແມ່ນຂ້ອຍຈະໃຫ້ມັນສົ່ງເຂົ້າມາທາງເບີໂຕເທິງນີ້ເນາະ. ຄລິກເຂົ້າດຳເນີນການຕໍ່. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ຂໍ້ຄວາມເນາະ, ນີ້ເດ້ ເຫັນບໍ່? ຂໍ້ຄວາມ ມັນຈະສົ່ງຂໍ້ຄວາມມາໃຫ້ເຮົາແລ້ວ. ລະຫັດເພື່ອຢືນຢັນກໍຄື 556684. ເມື່ອເຮົາໄດ້ລະຫັດແລ້ວ ເຮົາກໍມາກອກໃສ່ເລີຍ 556684. ຫຼັງຈາກນັ້ນເຮົາກົດດຳເນີນການຕໍ່ ແລ້ວມັນກໍຈະນຳພາເຮົາເຂົ້າມາສູ່ໜ້ານີ້ ກໍຄືໜ້າໃຫ້ເຮົາສ້າງລະຫັດຜ່ານໃໝ່ຂອງເຮົາເນາະ. ເຮົາກໍທຳການປ່ຽນລະຫັດຜ່ານຂອງເຮົາເລີຍ. ຫຼັງຈາກນັ້ນໃຫ້ເຮົາກົດດຳເນີນການຕໍ່. ໂຕນີ້ ໃຫ້ເຮົາເລືອກຕົວໃດກໍໄດ້ເນາະ. ຕົວທຳອິດແມ່ນໃຫ້ເຮົາອອກຈາກລະບົບຂອງອຸປະກອນອື່ນໆ ກໍຄືອອກຈາກທຸກເຄື່ອງທີ່ເຮົາເຄີຍໃຊ້ລັອກອິນຢູ່ເນາະ. ໂຕທີສອງກໍຄືໃຫ້ມັນສາມາດໃຊ້ຕໍ່ໄປ. ເຮົາເລືອກຕົວໃດກໍໄດ້ຕາມໃຈເຮົາເນາະ. ນັ້ນຄລິກດຳເນີນການຕໍ່. ພຽງເທົ່ານີ້ເນາະ ເຮົາກໍສາມາດກູ້ຄືນລະຫັດຜ່ານຂອງເຮົາ ແລ້ວກໍສາມາດກູ້ຄືນບັນຊີເຟສບຸກຂອງເຮົາໄດ້ແລ້ວງ່າຍໆ ພາຍໃນ 5 ນາທີເທົ່ານັ້ນ. ສຳລັບຄລິບນີ້ຂໍຈົບພຽງເທົ່ານີ້, ພົບກັນໃໝ່ໃນຄລິບໜ້າ. ສະບາຍດີ.